ເອົາແລ້ວນະ. ສະຫວັດດີຄັບ ພົບກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊໄດ້ມາຫາໝູ່ພີ່ນ້ອງ ທີ່ທຳງານນຳກັນເມື່ອກ່ອນເປັນສິບໆປີແລ້ວພີ່ນ້ອງເນາະ. ໄດ້ມາເຈີກັບໝູ່ຂອງບ່າວໄຊເອງເນາະ. ສະບາຍດີ. ສະບາຍດີ. ຊື່ຫຍັງລະ? ຊື່ມຸກ. ຊື່ບ່າວມຸກບໍ? ແມ່ນ. ນີ້ແຫຼະໝູ່ບ່າວໄຊທີ່ບໍ່ໄດ້ເຈີກັນເນາະ. ເຈີກັນຕັ້ງແຕ່ອາຍຸ ແຕ່ 20 ກວ່າປີໄດ້ແລ້ວມັ້ງເນາະ ຕອນເນາະ. 20 ກວ່າປີ ທີ່ບໍ່ໄດ້ເຈີກັນເນາະ. ແມ່ນ. ມື້ນີ້ຊິມີປະເດັນເວົ້າແບບສົດໆຮ້ອນໆເລີຍພີ່ນ້ອງ. ເວົ້າເລື່ອງຫຍັງ? M100 M100 ນີ້ແມ່ນບໍ່? M100 ທີ່ເຈົ້າໄປຊື້ຫັ້ນໃດ໋. M100 ນີ້ພີ່ນ້ອງ ນີ້ສົດໆຮ້ອນໆນີ້ ທີ່ບ່າວໄຊໄດ້ໄປກັບບ່າວມຸກນີ້ເນາະ ສອງຄົນ ຖືເງິນໄປຄົນລະ 15 ບາດພີ່ນ້ອງ ໄປຊື້ວ່າມື້ນີ້ປູກມັນແມ່ນບໍ່? ເຈົ້າປູກມັນໄດ້ມື້ນີ້ເນາະ. ປູກມັນ. ໂອ້ ນີ້ກໍເລີຍວ່າຊິໄປແກ້ເມື່ອຍນະ ກິນ M100 ແດ່. ຖືເງິນໄປຄົນລະ 15 ບາດ ຄິດວ່າຊິໄປຊື້ ໄປຮອດຮ້ານຄ້າແລ້ວ ເພິ່ນບໍ່ຂາຍກວດລະ 15 ພີ່ນ້ອງ. ເພິ່ນຂາຍກວດເທົ່າໃດນະ? ກວດລະ 20 ບາດ. ກວດລະ 20 ບາດ. ກໍເງິນກີບເດ້ ເຮົາຖືເງິນກີບໄປນີ້ ຖືເງິນກີບໄປນີ້ ສິບພັນ ໝື່ນ 20 ບາດນີ້ມັນ 10,000 ກີບເນາະ ປະມານນີ້ແຫຼະ. ປະມານນັ້ນແຫຼະ. 10,000 ກີບ. ປາໂທ້ ພີ່ນ້ອງ ຕົກໃຈ ມາຊື້ຂອງຢູ່ລາວນີ້ແພງແຮງຫຼາຍ. ຄວາມແຕກຕ່າງກັບປະເທດໄທ ແຕກຕ່າງແຮງ. ຄິດເບິ່ງ M100 ນີ້ກວດລະ 20 ບາດ ຫຼືວ່າເປັນເງິນກີບກໍ 10,000 ກີບ. ປາໂທ້. ໂອ້ ບ່າວໄຊກໍຕົກໃຈກັບໝູ່ ບ່າວໄຊ ບ່າວມຸກ. ເຈົ້າຊື້ຢູ່ປະເທດໄທນີ້ ກິນກວດລະຈັກບາດນີ້? 12. 12 ບາດ. ຕາມເຊເວ່ນນີ້ແມ່ນບໍ່? ແມ່ນ. ຮ້ານຄ້າຄືກັນ? ຮ້ານຄ້າ 12 ຄືກັນ. ໂອ້ ພີ່ນ້ອງ ບາງທີຄວາມແຕກຕ່າງເນາະ ທີ່ປະເທດລາວ ທັງທີ່ປະເທດຕົວເອງບໍ່ໄດ້ຜະລິດເດ້ພີ່ນ້ອງ ສິນຄ້ານຳຈາກໄທ ແຕ່ເພິ່ນມາຂາຍກວດລະ 20 ບາດ. ຄິດເບິ່ງພີ່ນ້ອງ ຖ້າສົມມຸດວ່າຊື້ເປັນແພັກ ຫຼືວ່າເປັນລັງໃຫຍ່ໆມາຂາຍນີ້ ກຳໄລແບບເຄິ່ງຕໍ່ເຄິ່ງບໍ່? ຄິດວ່າເນາະ ເຄິ່ງຕໍ່ເຄິ່ງບໍ່? ເລີຍເຄິ່ງພຸ້ນແຫຼະ. ເລີຍເຄິ່ງອີກ. ປາໂທ້ 12 ບາດ. ບໍ່ຄິດວ່າຈະຕັ້ງຮ້ານບໍ່? ເອົາ ສົມມຸດວ່າຈະຄິດບໍ່ ຊິໄປຕັ້ງຮ້ານນີ້ເຮືອນເອງນີ້? ກະຄິດຢູ່ ແຕ່ມັນບໍ່ມີ ບໍ່ມີທຶນມື້ໃດ. ບໍ່ມີທຶນ ບໍ່ມີ ທຶນໜ້ອຍ. ທຶນໜ້ອຍ. ຄິດຢູ່ບໍ່ວ່າຈະຂາຍຂອງ? ຄິດຢູ່. ອໍ ຕັ້ງຮ້ານ. ກະສົມມຸດວ່ານີ້ ເຈົ້າຂາຍຂອງນີ້ ເຈົ້າຈະຂາຍກວດ 20 ບາດຄືກັນບໍ່ນີ້? ບໍ່ ຍັງຄິດບໍ່ອອກຄືກັນ. ໂອ້ໂຫ ບາງທີພີ່ນ້ອງເນາະ ຄັນວ່າໝູ່ບ່າວໄຊມາຂາຍນີ້ ຄືບ່າວມຸກນີ້ ບ່າວໄຊຄິດວ່າຄັນມາຊື້ໝູ່ກໍຊິຮອດຢູ່ບໍ່ 20 ບາດ ຂໍກິນໝູ່ກໍບໍ່ໄດ້ບໍ່ເນາະ. ແມ່ນ. ກໍໝູ່ເນາະ ເຮັດຈັ່ງໃດໝູ່ກັນແຕ່ກີ້. ແມ່ນແຫຼະ. ຂໍກິນລະກວດນີ້ຕິ. ອ້າວ ໂຕຂາຍເນາະ ເຮົາກໍຊື້ກິນ ເຮົາເງິນບໍ່ພໍ ເຊັນໄວ້ກ່ອນ. ແມ່ນ. ຈ່າຍຈັກເຄິ່ງໜຶ່ງ 10 ບາດ ເອົາ 12 ບາດກໍໄດ້ຫັ້ນນະ. ປາໂທ້ ຂອງແພງແຮງອີ່ຫຼີພີ່ນ້ອງ ຢູ່ລາວນີ້ແພງ ບໍ່ຄືປະເທດໄທເນາະ ທີ່ບ່າວໄຊຢູ່. ຢູ່ໄທ 12 ບາດນີ້ ຖືເງິນໄປກໍ ຖື 15 ບາດນີ້ ຖືເງິນໄປ 15 ຊື້ເຊເວ່ນ ເພິ່ນທອນມາ 3 ບາດເດ້ເນາະ. ແມ່ນ. ຄັນຢູ່ນີ້ນີ້ ຖືໄປ 15 ມາ ບໍ່ພໍຊ້ຳ. ບໍ່ພໍຊ້ຳ. ບໍ່ພໍຊ້ຳພີ່ນ້ອງ. ບໍ່ວ່າສະປອນເຊີບໍ່ ຫຼືວ່ານົມແລັກຕາຊອຍບໍ່ ລາຄາດຽວກັນພີ່ນ້ອງ ຢູ່ລາວນະ. ລາຄາດຽວ ລາຄາດຽວກັນເນາະ. ນີ້ບ່າວມຸກມາຢູ່ກຸງເທບເນາະພີ່ນ້ອງ ເພິ່ນຢູ່ມາກໍຫຼາຍປີວ່າ ຢູ່ໃສ ກຸງເທບນະ? ຢູ່ແຖວອັນນັ້ນເດ້ ສາຍ 3 ເດ້. ໂອ້ ເພິ່ນຢູ່ສາຍ 3 ລຽບຄອງທະວີນັ້ນບໍ່? ແມ່ນ ແຖວ ໂອ້ ພຸດທະມົນທົນ. ພຸດທະມົນທົນສາຍ 3 ເນາະ ທີ່ບ່າວມຸກຢູ່ປັດຈຸບັນ. ເພິ່ນກະມາໄດ້ຈັກມື້ແລ້ວກຸງເທບນະ? ໄດ້ປະມານທິດໜຶ່ງນະ. ອາທິດໜຶ່ງພີ່ນ້ອງ. ໂອ້ ເພິ່ນໄປຊື້ M100 ເນາະ ຕົກໃຈພີ່ນ້ອງ. ເພິ່ນກໍຄິດວ່າເພິ່ນຢູ່ປະເທດໄທບໍ່ ເພິ່ນກໍຖືເງິນໄປໜ້ອຍແທ້ເນາະ. ວ້າຍ ເຂົາບໍ່ໄດ້ເງິນຂາຍມັນ ບໍ່ໄດ້ກິນ. ປາໂທ້ ຂວດລະ 20 ບາດ. ປີໜ້າບໍ່ໄດ້ຈະກິນຂວດໃໝ່ນີ້. ບໍ່ເຄີຍເຫັນເນາະ ວ່າຂວດລະ 20 ບາດ ກຳລັງເຫັນຢູ່ບ້ານເຮົານີ້ເນາະ. ແມ່ນ. ຕໍ່ໄປນີ້ບໍ່ຂວດ 30 ບາດພຸ້ນບໍ່ນີ້? ປະມານນັ້ນແຫຼະ 30 ບາດ. ປາໂທ້ ພີ່ນ້ອງ ສົມມຸດວ່າອີກຈັກ 5 ປີນີ້ ບ່າວໄຊຄິດວ່ານີ້ M100 ນີ້ຂວດ 30 ບາດໂລດ. ຕາຍ ຕາຍ ຕາຍ. ສະປອນເຊີກໍ 20 ບາດຄືກັນເນາະ. 20 ຄືກັນ ສະປອນເຊີລາຄາດຽວ. ມາມ່າເດ້? ມາມ່າເດ້ 10 ບາດເນາະ. ຫໍ່ລະປະມານ 10 ບາດ. 5,000 ກີບກໍ 10 ບາດ ພີ່ນ້ອງ 10 ບາດເນາະ. ປະມານ 10 ບາດ. ໂອ້ 5,000 6,000. ຕາຍ ຕາຍ ມາມ່າໄທ ຂອງໄທ ຂອງໄທ ຂອງຫວຽດກໍຖືກ. ຂອງຫວຽດນີ້ ເຄີຍກິນຢູ່ບໍ່ຂອງຫວຽດ? ມັນບໍ່ແຊບນະ. ບໍ່ແຊບ ບໍ່ໄດ້ເຄີຍກິນ. ບໍ່ຄ່ອຍໃຊ້ຂອງຫວຽດເນາະ ຂອງຫວຽດບໍ່ດີພີ່ນ້ອງ. ແມ່ນ. ຄຸນນະພາບບໍ່ໄດ້ ແມ້ແຕ່ມາມ່າກໍບໍ່ອະລ່ອຍ ຂະໜົມກໍມີເດ້ຂອງຫວຽດນະ. ມີຫຼາຍ ມີຫຼາຍແບບ ແຕ່ວ່າບໍ່ແຊບເນາະ. ທີ່ວ່າແປກແຮງກໍຄືວ່າ ນີ້ນະ M100 ນີ້ກຳຢູ່ ຊິບໍ່ກ້າກິນໃນ 20 ບາດ ຊິແບ່ງເຄິ່ງກັນເລີຍເດ້ນີ້. ພີ່ນ້ອງ ຊິແບ່ງເຄິ່ງກັນກິນເດ້. ພາະວ່າໄປແລ້ວເງິນບໍ່ພໍເນາະ. ແມ່ນ ຊິແບ່ງເຄິ່ງກັນກິນນີ້ ທີ່ບ່າວໄຊກຳແມ່ນເນາະ ນີ້ ກວດລະ 20 ບາດເນາະ ມັນກະຊິສອງກວດ ເງິນກໍບໍ່ພໍໄປຈັ່ງນັ້ນ. ແມ່ນ ກໍຊິກັບມາເອົາເງິນ ເຂົາເຈົ້າກໍບໍ່ໃຫ້ເຊັນ ເຂົາເຈົ້າວ່າຄົນແບບມາແຕ່ກຸງເທບ ຍັງຄືຊິໄປເຊັນ. ໂອ້ຍ ເຮົາເພິ່ງມາ ກໍຖືເງິນໄປເທົ່າໃດ 15 ບາດ 15 ຄົນລະ 15 ຕາຍ ພີ່ນ້ອງເນາະ ກໍບໍ່ພໍອີກເນາະ ບໍ່ພໍອີກ. ກໍສົມມຸດວ່າ ຕ້ອງ ເອົາ ໄປ ມາຕັ້ງຮ້ານຂາຍເອງຊະ ໄປ ຊິລົງທຶນໃຫ້ ເອົາ. ເອີ ຖ້າລົງທຶນກໍຊິຕັ້ງຢູ່ດອກ. ເອົາໄປ ລົງທຶນຄົນລະເຄິ່ງ ເອົາ ຄົນລະ 5,000 5,000 ບາດ ເຮົາມາຕັ້ງຮ້ານ ເຮົາລົງທຶນກັນຈັ່ງຊີ້ນະ ຫານກັນມາຂາຍແຕ່ກວດເອັມຮ້ອຍຢ່າງດຽວນີ້ນະ ຄົນລະ 5,000 ບາດ ຊື້ແຕ່ເອັມຮ້ອຍມາຂາຍນີ້ ມັນຊິກຳໄລສ່ຳໃດພີ່ນ້ອງ? ສົມມຸດວ່າບ່າວໄຊກັບບ່າວມຸກມານີ້ ມາຂາຍກວດເອັມຮ້ອຍນີ້ ເອົາລົງທຶນຈັກ 10,000 ເອົາ ສອງຄົນເຮົານີ້ ຄົນລະ 5,000 ບາດ ເງິນໄທນະ. ແມ່ນ ຊື້ແຕ່ເອັມຮ້ອຍມາຂາຍນີ້ ກຳໄລທົບເຄິ່ງພີ່ນ້ອງ. ນີ້ຊື້ເປັນລັງນີ້ເລີຍ ລັງໃຫຍ່ໆ ຫັ້ນນະ. ບ້ານເຮົາເຂົາກໍ ຄັນເຂົາກໍບໍ່ຄ່ອຍປານໃດ ກໍບໍ່ຄ່ອຍກິນອີກ ບໍ່ຄ່ອຍກິນປານໃດ ອີກແລ້ວພີ່ນ້ອງ. ມັນກໍແພງນຳແຫຼະ ກໍແພງນຳ ກໍຄົນກໍບໍ່ຊື້ກິນອີກ ບໍ່ກິນປານໃດ. ຕາຍແລ້ວ ກຳໄລກໍໝົດ ທຶນກໍບໍ່ມີບາດນີ້. ເອີ ຕາຍ ຕາຍ. ອີກຢ່າງມັນກໍຄົນບໍ່ໄດ້ຄ່ອຍມີທຳງານເນາະ. ໂອ້ ເງິນກໍບໍ່ໄດ້ເຂົ້າ. ເອົາ ຖາມວ່າໃນໝູ່ບ້ານເຮົານີ້ບໍ່ມີໂຮງງານບໍ່? ບໍ່ ບໍ່ມີ ບໍ່ມີແຫຼະ ບໍ່ມີ ນອກຈາກຂາຍມັນກິນນະ. ເອົາ ຖາມຈິງໆ ມາຈາກແຕ່ກຸງເທບອາທິດກວ່ານີ້ ເງິນເຂົ້າຈັກບາດແຫຼະ? ບໍ່ໄດ້ເຂົ້າ ມີແຕ່ອອກຢ່າງດຽວ ມີແຕ່ອອກຢ່າງດຽວ. ເງິນເຂົ້າບໍ່ມີຈັກບາດເລີຍ? ບໍ່ມີ ບາດໜຶ່ງກໍບໍ່ເຂົ້າ? ບໍ່ ມີແຕ່ ປາດໂທ້ ພີ່ນ້ອງ ເບິ່ງເອົາໃນຄົນລາວເຮົາທີ່ວ່າມາກຸງເທບ ມີແຕ່ໄປ ມາເປັນ 10 ມື້ ເງິນບໍ່ເຂົ້າຈັກບາດ ແຕ່ວ່າເລື່ອງອອກນີ້ອອກຄູ່ມື້ ອອກຄູ່ມື້ແລ້ວເງິນ ຊື້ໃຊ້ຈ່າຍ ຊື້ກິນໃຊ້ຈ່າຍ ກິນ ເຄີຍກິນຢູ່ກຸງເທບນີ້ກໍມາຢູ່ພີ້ບັດ ແຕ່ລະເດືອນກໍຕ້ອງເສຍຕະຫຼອດ ຄ່າຟອກ ຄ່າຟອກຄ່າໄຟເນາະ. ບັດຢູ່ກຸງເທບບັດ ກຸງເທບ ບັດງານບໍ່ມີອີກເນາະ ຢູ່ໝ່ອງຫັ້ນງານບໍ່ມີເນາະ. ບໍ່ ເພິ່ນເຮັດງານກະເປົານີ້ ເປັນຊ່າງກະເປົາເດ້ພີ່ນ້ອງນີ້ ບ່າວມຸກນີ້ ກະເປົາລຸ້ນໃດເພິ່ນເຮັດເປັນເບິດ ເພິ່ນແກະແບບທຸກແບບນີ້ໄດ້ເບິດບໍ່? ແບບໃດກໍໄດ້. ເອີ ກໍພໍໄດ້ຢູ່ ພໍໄດ້ ເຢັບຈອກເຢັບຈັກນີ້ຄ່ອງເລີຍເນາະ. ໄດ້ໝົດ ເຢັບຈັກໄດ້ໝົດ. ປ້າ ນີ້ຄືບ່າວມຸກກັບບ່າວໄຊເນາະ ນີ້ແຫຼະແປກໃຈທີ່ວ່າ ເຮັດເຂັມຂັດນຳກັນຢູ່. ແມ່ນຢູ່ ສະໄໝກ່ອນທີ່ເຮົາເປັນໄວລຸ້ນ. ເອີ ທີ່ເປັນໄວລຸ້ນ ຕອນນີ້ມັນກໍເຫຼືອລຸ້ນເຫຼືອນ້ອຍເນາະ ຖືວ່າເຫຼືອນ້ອຍແລ້ວນີ້ ເລກ ແຕ່ກໍແຕະເລກ 4 ເບິດເລີຍ. ເອີ ຊິເລກ 4 ເບິດເລີຍໄດ໋ນີ້ພີ່ນ້ອງນີ້. 20 ກວ່າປີເລີຍບໍ່ໄດ້ເຮັດນະ. ທີ່ເຮັດງານນຳກັນປະມານຈັກປີນະ? ວ້າຍ ແຕ່ກ່ອນນັ້ນນ້ຳຖ້ວມພຸ້ນໃດ໋. ໂອ້ ນ້ຳຖ້ວມເຮົາໄປແລ້ວ ເຮົາໜີໄປແລ້ວ ແຕ່ວ່າມັນກໍ ກ່ອນນ້ຳຖ້ວມອີກ ກ່ອນອີກ ກ່ອນອີກ ເປັນ 5-6 ປີ ພຸ້ນ ກ່ອນນ້ຳຖ້ວມອີກ 5-6 ປີເນາະ ທີ່ທຳງານນຳກັນ ຈົນໄດ້ມາເຈີຕອນນີ້ເນາະ ກໍເລີຍມີເລື່ອງຈະຄຸຍເລື່ອງເອັມຮ້ອຍ ກໍເລີຍເລື່ອງນີ້ແຫຼະ ເລື່ອງດຽວນີ້ທີ່ຝັງໃຈເນາະ ຄືເລື່ອງເອັມຮ້ອຍພີ່ນ້ອງ ກວດລະ 20 ບາດນີ້ນະ ມາຢູ່ປະເທດໄທ ບໍ່ ປະເທດລາວ ບັດກວດເອັມຮ້ອຍບັດແພງ ບັດງານກໍບໍ່ໄດ້ເຮັດ ເງິນກໍບໍ່ໄດ້ເຂົ້າ ບັດໄປຊື້ເອັມຮ້ອຍກວດລະ 20 ບາດ. ປູກມັນກໍກວ່າຊິໄດ້ຂາຍກໍພໍແຮງຕິ ຊິປູກແຕ່ມັນ ເພື່ອມັນຊິໄດ້ 6-7 ເດືອນຈັ່ງໄດ້ຂາຍພຸ້ນຕິ. ເອັມຮ້ອຍກິນຄູ່ມື້ກໍຕາຍຕົວະ. ແມ່ນແຫຼະ ບໍ່ໄດ້ຄ່ອຍກິນດອກ ມື້ລະກວດນີ້ ເອົາ ຫ້າມື້ກໍ 100 ບາດ ບໍ່ໄດ້ຄ່ອຍກິນ ຕົກເດືອນລະ 600 ບາດ ງານກໍບໍ່ໄດ້ເຮັດ ບັດນີ້ ໂອ້ຍ ຊິເຊົາກິນເອັມຮ້ອຍເດີພີ່ນ້ອງເດີ ບັດນີ້ ບ່າວໄຊກັບບ່າວມຸກຊິເຊົາກິນເອັມຮ້ອຍແລ້ວເດ້. ເຊົາ ເຊົາ ກໍມັນແພງ ໄດ້ເງິນກັບ ແມ່ນ ງານກໍບໍ່ໄດ້ເຮັດ. ແມ່ນ ແມ່ນບໍ່ເລີຍ? ແມ່ນ. ໂອ້ຍ ດີເລີຍ ຕາຍ ຕາຍ ຕາຍ. ເອົາ ພີ່ນ້ອງ ບ່າວມຸກກັບບ່າວໄຊຊິຈົບຄລິບໄວ້ພຽງສ່ຳນີ້ເນາະ. ເວົ້າເລື່ອງເອັມຮ້ອຍນີ້ແຫຼະ ມັນຄ້າງຄາໃຈ ທັງທີ່ປະເທດໄທງານກໍມີແບບເຍອະແຍະ ຂາຍກວດລະ 12 ບາດ ລາວເຮົານີ້ຕິ ງານກໍບໍ່ມີເຮັດ ປູກແຕ່ມັນໜ້າແຫຼໜ້າດຳຢູ່ຊີ້ ຂາຍກວດເອັມຮ້ອຍ ກວດລະ 20 ບາດ ສະປອນເຊີ 20 ບາດ ນົມແລັກຕາຊອຍ 20 ບາດ ເອົາເງິນມາແຕ່ໃສບາດນີ້? ເງິນມາແຕ່ກຸງເທບສອງສາມໝື່ນ ບ່າວມຸກກໍຊິເບິດແຫຼະ ເມຍກໍເສີມສວຍ ຊິໄປຮ້ານເສີມສວຍແຕ່ລະມື້ມາ ຢ້ານເລັບຫັກກໍປານນັ້ນເມຍລາວເນາະ. ເວົ້າຫຍອກ ເວົ້າຫຍອກພີ່ນ້ອງເນາະ ເມຍລາວແຮ່ງປະຢັດ ແກງແຕ່ໜໍ່ໄມ້ກິນແຕ່ລະມື້ ຄວາມປະຢັດເນາະ. ເອົາມາດູຈັກປະເດັນ. ເອົາ ບ່າວໄຊກັບມຸກຈົບຄລິບໄວ້ພຽງສ່ຳນີ້ເນາະ ຄລິບໜ້າຈັ່ງພໍ້ກັນ ສະບາຍດີ. ສະບາຍດີ.